ຖືວ່າມາຮອດບ້ານວັງມ້າ ອີກຈຸດໜຶ່ງທີ່ເຮົາກຳລັງຊິເລີ່ມປູກໝາກມ່ວງໝາກກ້ຽງເນາະ. ເຮົາໄດ້ເຮັດຄູກັ້ນນ້ຳໄວ້ຢູ່ຕົງນີ້ເນາະ ມາກັບທີມວິຊາການ ມີປະສົບການ 50 ປີ ຢ້ຳຄຳເກົ່າອີກ. ອັນນີ້ແມ່ນແຫຼ່ງນ້ຳທີ່ເຮົາເກັບໄວ້ເພື່ອການຜົນລະປູກເນາະ ນ້ຳທີ່ມາ ແລ້ວກະຊິປູກໝາກກ້ຽງ ໝາກມ່ວງ ແມ່ນບໍລິເວນນີ້ເນາະ. ອັນນີ້ວິຊາການໃຫຍ່ມາຈາກປະເທດຈີນເນາະ ປະສົບການເພິ່ນ 50 ປີ. ຖືວ່າໄດ້ມາຮອດລະ ມາເຖິງລະ ແຖວນີ້ງາມຫຼາຍ. ເປີ້ນພູນັ້ນເນາະ ຖືວ່າຊິປູກໝົດ. ຈາກຄລິບມື້ກ່ອນໜ້ານີ້ ເຮົາກໍຊິເຫັນຢູ່ເທິງພູເນາະ. ຕອນນີ້ເຮົາມາຢູ່ບ່ອນແຫຼ່ງທີ່ວ່າເປັນເກັບນ້ຳ ເພື່ອໄປສະໜອງໃຫ້ກັບການປູກຜົນໝາກໄມ້ ແລ້ວກະຜັກເນາະ. ນີ້ ປູກໄປເທິງພູ້ນ. ຖືວ່າສວຍງາມອີ່ຫຼີນະ. ໂອ້ ມີປາເລີຍນີ້. ໂອ້ ມີປາເນາະ ວ່າແທ້. ໂອ້ ປາເນາະ ອັນນີ້ປາທຳມະຊາດເນາະ. ຖືວ່າມາແຕ່ຫ້ວຍນ້ຳທີ່ເຮົາຢາກເກັບໄວ້ນີ້ ຖືວ່ານີ້ແມ່ນຄູນ້ຳທີ່ເຮົາຕັນໄວ້ເພື່ອເຮັດກະເສດສະເພາະເນາະ. ຖືວ່າຖ້າບ່ອນກະເສດບໍ່ມີນ້ຳແມ່ນບໍ່ໄດ້. ນີ້ມັນສຸດເນາະ ຖືວ່າສຸດຍອດເນາະ ຄລິບນີ້.